ທ່ານຮອງປະທານສະພາແຫ່ງຊາດໄດ້ຖະແຫຼງຂ່າວຕໍ່ສື່ມວນຊົນກ່ຽວກັບການຮັບຮອງເອົາແຜນພັດທະນາເສດຖະກິດສັງຄົມ, ແຜນງົບປະມານແຫ່ງລັດ 6 ເດືອນຕົ້ນປີ 2026 ແລະ ທິດທາງແຜນວຽກຈຸດສຸມໃນ 6 ເດືອນທ້າຍປີ 2026. ປະລິນຍາເອກ ວິໄລວົງ ບຸດດາຄຳ ຮອງປະທານຄະນະປະຈຳສະພາແຫ່ງຊາດໄດ້ກ່າວວ່າ, ກອງປະຊຸມສະໄໝວິສາມັນເທື່ອທີ 1 ສະພາແຫ່ງຊາດຊຸດທີ 10 ໄດ້ໄຂຂຶ້ນຢ່າງເປັນທາງການ ແຕ່ວັນທີ 6 ເຖິງວັນທີ 10 ກໍລະກົດ 2026 ທີ່ນະຄອນຫຼວງວຽງຈັນ. ກອງປະຊຸມໄດ້ເຫັນດີຕໍ່ກັບການສະເໜີແຜນວຽກຈຸດສຸມ ແລະ ມາດຕະການຂອງລັດຖະບານ ໃນໄລຍະ 6 ເດືອນທ້າຍປີ 2026 ເພື່ອເຮັດໃຫ້ການຈັດຕັ້ງປະຕິບັດແຜນການດັ່ງກ່າວນີ້ມີຜົນສຳເລັດ. ກອງປະຊຸມສະພາແຫ່ງຊາດສະເໜີບາງມາດຕະການເພີ່ມເຕີມຄື ແຜນງົບປະມານແຫ່ງລັດ ສະເໜີສຸມໃສ່ການຫັນເປັນທັນສະໄໝໃນການຈັດເກັບລາຍຮັບໃຫ້ມີຈຸດສຸມ ແລະ ມີຄຸນນະພາບສູງ ໃຫ້ທົ່ວເຖິງຢູ່ບັນດາດ່ານສາກົນ, ບັນດາຫົວໜ່ວຍທຸລະກິດຕ່າງໆ, ໂດຍສະເພາະໂຄງການຂຸດຄົ້ນແຮ່ທາດ, ໂຄງການພະລັງງານ, ເນື່ອງຈາກເປັນແຫຼ່ງລາຍຮັບທີ່ສູງ, ເພື່ອຈຳກັດບໍ່ໃຫ້ລາຍຮັບມີການຮົ່ວໄຫຼ, ເພື່ອບໍ່ໃຫ້ຊັບສົມບັດຂອງຊາດຕົກເຮ່ຍເສຍຫາຍຫຼາຍ. ຄົ້ນຄວ້າກົນໄກການແບ່ງຂັ້ນຄຸ້ມຄອງໃຫ້ຊັດເຈນໃນການຈັດເກັບລາຍຮັບຈາກອາກອນທີ່ດິນ, ກວດກາຄືນ ແລະ ເອົາໃຈໃສ່ໃນການປະຕິບັດກ່ຽວກັບການສ້າງເສດຖະກິດເອກະລາດເປັນເຈົ້າຕົນເອງ, ເພື່ອໃຫ້ສາມາດເປັນປະເທດກຸ້ມຕົນເອງ ແລະ ສາມາດເກັບລາຍຮັບເຂົ້າງົບປະມານແຫ່ງລັດໃຫ້ຫຼາຍຂຶ້ນ. ທ້ອງຖິ່ນມີບົດບາດໃນການພັດທະນາຕົນເອງໄດ້ ໃນການລະດົມທຶນເພື່ອກໍ່ສ້າງເສັ້ນທາງດ້ວຍຕົນເອງ. ກວດກາ ແລະ ພິຈາລະນາຄືນກ່ຽວກັບການແບ່ງຂັ້ນຄຸ້ມຄອງການເກັບລາຍຮັບລາຍຈ່າຍ ແລະ ການດຸ່ນດ່ຽງການນຳໃຊ້ເງິນເກີນແຜນໃຫ້ທ້ອງຖິ່ນ, ເພາະມີບາງແຂວງສາມາດປະຕິບັດລາຍຮັບງົບປະມານເກີນແຜນຢ່າງຫຼວງຫຼາຍ. ສະເໜີໃຫ້ລັດຖະບານມີນິຕິກຳເພື່ອກຳນົດນະໂຍບາຍການນຳໃຊ້ເງິນດັ່ງກ່າວໃຫ້ທ້ອງຖິ່ນໃນສັດສ່ວນ 70-30 ຫຼື 80-20 ເພື່ອໃຫ້ແຂວງນຳເຂົ້າໃນການພັດທະນາທ້ອງຖິ່ນ ເປັນຕົ້ນ ການກໍ່ສ້າງ ແລະ ບູລະນະເສັ້ນທາງຂອງທ້ອງຖິ່ນ, ແກ້ໄຂໄພເງິນເຟີ້, ອັດຕາການແລກປ່ຽນ ແລະ ບັນຫາເງິນກີບອ່ອນຄ່າ, ເຊິ່ງສົ່ງຜົນກະທົບຕໍ່ກັບການຜະລິດພາຍໃນ. ສະເໜີລັດຖະບານມີມາດຕະການຄຸ້ມຄອງ ແລະ ປະຕິບັດໃຫ້ຖືກຕ້ອງຕາມກົດໝາຍຢ່າງເຂັ້ມງວດ. ການຈັດສັນງົບປະມານບ່ວງກອງທຶນທາງທີ່ລັດຖະບານໄດ້ມອບໃຫ້ທ້ອງຖິ່ນຄຸ້ມຄອງ. ຜູ້ແທນເຫັນວ່າໃນປີ 2027 ທີ່ຈະນຳເອົາໜີ້ສິນບ່ວງກອງທຶນເຂົ້າໃນແຜນປົກກະຕິ, ເຊິ່ງຈະເຮັດໃຫ້ແຜນໜີ້ສິນຂອງແຂວງເພີ່ມຂຶ້ນ. ການປະຕິບັດແຜນງົບປະມານ ໃຫ້ເອົາໃຈໃສ່ໃນການຈັດຕັ້ງປະຕິບັດແຜນງົບປະມານລາຍຈ່າຍງົບປະມານແຫ່ງລັດ. ຂະແໜງກະສິກຳປ່າໄມ້ ເຖິງວ່າມີການສົ່ງອອກຜະລິດຕະພັນກະສິກຳ ແລະ ປ່າໄມ້ປະຕິບັດ, ແຕ່ການສົ່ງອອກສ່ວນໃຫຍ່ຍັງເປັນວັດຖຸດິບ, ຍັງບໍ່ທັນໄດ້ມີການປຸງແຕ່ງ. ກອງປະຊຸມສະເໜີໃຫ້ລັດຖະບານນຳໄປຄົ້ນຄວ້າ ແລະ ສົ່ງເສີມການຜະລິດພາຍໃນ ໂດຍຍາດແຍ່ງການລົງທຶນ ເພື່ອສ້າງໂຮງງານປຸງແຕ່ງໃຫ້ຫຼາຍຂຶ້ນ. ຂະແໜງການແຮ່ທາດ, ການອະນຸມັດໂຄງການຊອກຄົ້ນສຳຫຼວດ ແລະ ຂຸດຄົ້ນແຮ່ທາດຜ່ານມາ ເຫັນວ່າມີຫຼາຍໂຄງການທີ່ອະນຸມັດຢູ່ຂັ້ນສູນກາງ ແລະ ທ້ອງຖິ່ນ, ແຕ່ການເກັບລາຍຮັບເຂົ້າງົບປະມານຍັງປະຕິບັດໄດ້ບໍ່ສົມຄູ່. ການສົ່ງອອກສ່ວນໃຫຍ່ເປັນແຮ່ດິບ ຫຼື ແຮ່ເຂັ້ມຂຸ້ນ, ເຮັດໃຫ້ມີຊ່ອງວ່າງການແຈ້ງປະເພດແຮ່ ແລະ ປະລິມານແຮ່ບໍ່ກົງກັບຕົວຈິງ. ການປະຕິບັດມາດຕະການຕໍ່ໂຄງການທີ່ບໍ່ຜ່ານເກນການປະເມີນປະເພດ C ຫຼື C ບວກ ຍັງບໍ່ທັນເຂັ້ມງວດ. ກອງປະຊຸມສະເໜີໃຫ້ລັດຖະບານປະຕິບັດຕໍ່ໂຄງການທີ່ບໍ່ທັນປະຕິບັດຕາມກົດໝາຍ ໃຫ້ຍົກເລີກສັນຍາ ຫຼື ໂຈະບັນດາໂຄງການເຫຼົ່ານັ້ນ. ຂະແໜງໂຍທາທິການ ແລະ ຂົນສົ່ງ, ການເຊື່ອມໂຍງເຊື່ອມຈອດ ເຖິງວ່າມີການກໍ່ສ້າງສ້ອມແປງທາງຫຼວງແຫ່ງຊາດ ແລະ ທາງຫຼວງທ້ອງຖິ່ນ, ແຕ່ງົບປະມານສຳລັບການບຳລຸງຮັກສາຍັງບໍ່ທັນພຽງພໍ. ການຄົມມະນາຄົມຂົນສົ່ງຍັງມີຄວາມຫຍຸ້ງຍາກໃນລະດູຝົນ. ການບັນທຸກນ້ຳໜັກເກີນມາດຕະຖານ ສ້າງຄວາມເປ່ເພເສຍຫາຍໃຫ້ແກ່ເສັ້ນທາງ. ຍັງບໍ່ທັນມີມາດຕະການເຂັ້ມງວດຕໍ່ການລະເມີດ ແລະ ເຈົ້າໜ້າທີ່ກ່ຽວຂ້ອງຍັງບັງຄັບໃຊ້ກົດໝາຍບໍ່ທັນເຕັມສ່ວນ. ຂະແໜງວັດທະນະທຳສັງຄົມ, ຂະແໜງການສຶກສາ ແລະ ກິລາ ຄວນເອົາໃຈໃສ່ຈັດຕັ້ງປະຕິບັດອັດຕາການເຂົ້າຮຽນຂອງເດັກ 5 ປີ ໃນຊັ້ນສຶກສາກ່ອນໄວຮຽນ, ການປະລະການຮຽນຊັ້ນປະຖົມ. ຂະແໜງສາທາລະນະສຸກ ຄວນເອົາໃຈໃສ່ຈັດຕັ້ງປະຕິບັດອັດຕາຂອງເດັກລຸ່ມ 5 ປີ ທີ່ມີນ້ຳໜັກ ແລະ ລວງສູງບໍ່ໄດ້ມາດຕະຖານ, ອັດຕາການເກີດຂອງລູກ ມີແພດຊ່ວຍ ແລະ ໃຫ້ວັກຊີນກັນພະຍາດໃຫ້ເດັກ 1 ປີ. ຂະແໜງການທ່ອງທ່ຽວມີທ່າແຮງເພີ່ມຂຶ້ນ ພາຍຫຼັງການນຳໃຊ້ເສັ້ນທາງລົດໄຟລາວ-ຈີນ, ແຕ່ກອງປະຊຸມເຫັນວ່າຍັງເປັນການທ່ອງທ່ຽວແບບດັ້ງເດີມ ຢູ່ແຫຼ່ງທ່ອງທ່ຽວໃຫຍ່ບາງຈຸດ, ຍັງບໍ່ທັນສາມາດຂະຫຍາຍການທ່ອງທ່ຽວແບບເປັນຕ່ອງໂສ້ຕໍ່ເນື່ອງ ແລະ ເຊື່ອມໂຍງເຊື່ອມຈອດຢ່າງກວ້າງຂວາງ. ຕໍ່ກັບວຽກງານການເຊື່ອມໂຍງເຊື່ອມຈອດ, ສະເໜີລັດຖະບານພິຈາລະນາຈັດສັນງົບປະມານເພື່ອສຸມໃສ່ກໍ່ສ້າງ ແລະ ບູລະນະສ້ອມແປງທາງຫຼວງແຫ່ງຊາດທີ່ເປ່ເພຢ່າງໜັກ, ເຊິ່ງສ້າງຄວາມຫຍຸ້ງຍາກໃຫ້ແກ່ການສັນຈອນ ແລະ ການຂົນສົ່ງສິນຄ້າ, ເພີ່ມທະວີຄວາມເຂັ້ມງວດໃນການກວດກາ ແລະ ປະຕິບັດມາດຕະການທາງກົດໝາຍຢ່າງເດັດຂາດ ຕໍ່ພາຫະນະທີ່ບັນທຸກນ້ຳໜັກເກີນ, ເຊິ່ງເປັນສາເຫດຫຼັກເຮັດໃຫ້ພື້ນຖານໂຄງລ່າງທາງເປ່ເພ, ເພື່ອຮັບປະກັນການຄ້ຳປະກັນສະບຽງອາຫານ, ການປຸງແຕ່ງຜະລິດຕະພັນກະສິກຳ ແລະ ອຸດສາຫະກຳ ເພື່ອທົດແທນການນຳເຂົ້າ, ສ້າງມູນຄ່າເພີ່ມເປັນສິນຄ້າສົ່ງອອກໃຫ້ມີຄວາມຫຼາກຫຼາຍ ແລະ ເພີ່ມຜົນຜະລິດທີ່ມີຄຸນນະພາບ, ຫຼຸດຜ່ອນການສົ່ງອອກເປັນວັດຖຸດິບ ແລະ ນຳໃຊ້ມາດຕະການທີ່ບໍ່ແມ່ນພາສີອາກອນ ເພື່ອສ້າງຄວາມເຂັ້ມແຂງໃຫ້ແກ່ການຜະລິດພາຍໃນ ແລະ ສາມາດແຂ່ງຂັນກັບສາກົນໄດ້.